ຫຼາຍຟ້າຫຼາຍປີແລ້ວນີ້ ຖະໜົນນີ້ເປັນຖະໜົນທີ່ລົດຜ່ານຫຼາຍເລີຍກໍວ່າໄດ້ ເຫັນໃນວິດີໂອເນາະ ມີວິດີໂອລັກສະນະໃນສະຖານທີ່ດຽວກັນນີ້ຫຼາຍ ຕິດຫຼາຍ ສະແດງວ່າຖະໜົນເສັ້ນນີ້ເນຍເປັນຖະໜົນເສັ້ນຫຼັກກໍວ່າໄດ້ ແຕ່ເບິ່ງຂົວສະພານພີ່ນ້ອງ ເກົ່າແຮງ ບໍ່ສ້ອມ ງົບປະມານສ້າງບໍ່ມີເລີຍບໍ? ເຈົ້າເມືອງເຈົ້າແຂວງໃນທ້ອງຖິ່ນນັ້ນໆ ງົບປະມານໄປໃສເບິດ? ບໍ່ວ່າຊິເປັນຖະໜົນເສັ້ນໃດກໍແລ້ວແຕ່ໃນປະເທດລາວ ແອດມິນເຫັນສະພາບແລ້ວນຶກເຖິງຄົນຄົນໜຶ່ງທີ່ເປັນຄົນດັງ ເປັນອິນຟູດັງອັນດັບຕົ້ນໆຂອງປະເທດລາວເລີຍ ມັກຊິອອກມາໃຫ້ແນວຄິດສັງຄົມ ເຮັດອັນໃດກໍກິນກັບອັນນັ້ນວ່າຊັ້ນ ບໍ່ວ່າຊິໜ່ວຍງານໃດກໍກິນເບິດ ມີດີມີບໍ່ດີເນາະ ປະປົນກັນໄປ ເວົ້າຄືແບບຢາກໃຫ້ສັງຄົມປ່ອຍວາງເນາະ ບໍ່ຕ້ອງໄປສົນໃຈຄົນທີ່ມັນເຮັດບໍ່ດີ ປະມານນີ້ນະ. ແອດມິນເບິ່ງເນຍ ແຍກອອກຢູ່ບໍ່ ລະຫວ່າງຄວາມຄິດດີກັບຄວາມຄິດງ່າຍ? ແອດມິນວ່ານີ້ຄິດງ່າຍເກີນໄປແລ້ວນີ້. ຖ້າຄວາມຄິດແບບນີ້ເນຍ ເກີດຂຶ້ນໃນສັງຄົມລາວຫຼາຍເກີນໄປເນຍ ເວລາສິ່ງທີ່ມັນບໍ່ດີເກີດຂຶ້ນແລ້ວກໍປ່ອຍວາງ ໝ່ອງໃດກໍມີກິນບໍ່ກິນ ຊິບໍ່ກິນແຕ່ດູດສ້ວມ ຄົນເຮັດວຽກກ່ຽວກັບການດູດສ້ວມຊິບໍ່ກິນ ຮູ້ໄດ້ຈັ່ງໃດວ່າບໍ່ກິນນະ? ເຖົ້າແກ່ໃຫ້ໄປດູດສ້ວມ ເຂົາຊິຄິດເງິນເກີນ ເຮົາຊິຮູ້ນຳເຂົາບໍ່? ມັນເປັນໄປໄດ້ທັງນັ້ນເນາະ ບໍ່ແມ່ນວ່າມັນຊິເປັນໄປບໍ່ໄດ້ເດ້. ຢ່າວ່າດູດສ້ວມບໍ່ກິນເນາະ ມັນບໍ່ມີໃຜໄປກິນປະຕິກູນທີ່ຢູ່ໃນສ້ວມດອກ ແຕ່ເຂົາກິນເງິນ. ອັນນີ້ຄືຄວາມຈິງເນາະ ທີ່ບໍ່ສາມາດທີ່ຈະປະຕິເສດໄດ້. ເຫັນຕຳຫຼວດວ່າຊັ້ນ ຍູ້ລົດຢູ່ກາງທາງ ລົດເພ ລົດປະຊາຊົນເພ ລົດປະຊາຊົນເພ ເຫັນຕຳຫຼວດມີນ້ຳໃຈ ມີຄົນເຫັນແລ້ວແຊໜ້ອຍດຽວ ຄອມເມັນໜ້ອຍດຽວ ເບິ່ງໜ້ອຍດຽວ. ແຕ່ວ່າຖ້າຕຳຫຼວດເຮັດຜິດແລ້ວເນຍ ສັງຄົມກະເຕື້ອງຂຶ້ນມາ ເຮັດໃຫ້ສັງຄົມນີ້ເບິ່ງລັກສະນະວ່າສ້າງຄ່ານິຍົມແບບຜິດໆ. ຖ້າແບບນີ້ ຄົນຊິເຮັດດີອີກບໍ່ ວ່າຊັ້ນ. ຟັງເບິ່ງມີເຫດຜົນນະເນາະ ແຕ່ວ່າເນາະ ຢາກໃຫ້ເບິ່ງເລິກໆກວ່າຫັ້ນເນາະ. ຄວາມຄິດດີກັບຄວາມຄິດງ່າຍເນຍ ຕ້ອງແຍກໃຫ້ອອກເນາະ. ປຽບສະເໝືອນການກິນເຂົ້າເນາະ ການສ້າງຄວາມດີ. ມື້ໃດມື້ໜຶ່ງທີ່ເຮົາເຮັດວຽກກິນເຂົ້າແລ້ວເນຍ ຄົບສາມມື້ນະ ເຮົາກໍຊິມີແຮງແມ່ນບໍ່? ມັນກໍປົກກະຕິ. ຖ້າມື້ໃດມື້ໜຶ່ງເນຍ ເຮົາບໍ່ໄດ້ກິນເຂົ້າ ຫຼື ຄົນມາສົ່ງເຂົ້າ ອາດຊິມີຍາດຕິພີ່ນ້ອງ ຫຼື ລູກເມຍໄປສົ່ງເຂົ້າເຮົາຊ້າ ເຮົາເຮັດນາຈັ່ງຊີ້ນະ ສົມມຸດນະ ຮູ້ສຶກເປັນຈັ່ງໃດ? ຖ້າມີຄົນມາສົ່ງເຂົ້າຊ້າ ຫຼື ໃນຄາບໆນັ້ນບໍ່ໄດ້ກິນເຂົ້າ ຮູ້ສຶກວ່າຈັ່ງໃດ? ຢາກຮ້າຍແມ່ນບໍ່ລະ? ຮູ້ສຶກວ່າມັນແປກໆ ຮູ້ສຶກວ່າມັນຜິດປົກກະຕິແມ່ນບໍ່? ເຊກເຊັ່ນດຽວກັນ ການສ້າງຄວາມດີເນາະ ເຖິງແມ່ນວ່າບໍ່ມີໃຜຍ້ອງຍໍ ມັນກະເປັນເລື່ອງປົກກະຕິ. ການທີ່ເຮັດບໍ່ດີແລ້ວຄົນລຸກຄືຄົນປະນາມ ມັນກະເປັນເລື່ອງປົກກະຕິເຊັ່ນດຽວກັນ ແລະ ເປັນສິ່ງສົມຄວນພ້ອມ. ເພາະວ່າແນວໃດ ທຳມະຊາດຂອງຄົນເຮົານີ້ຊິປົກປ້ອງເນາະ ມີສັນຊາດຕະຍານປົກປ້ອງຕົນເອງ ປົກປ້ອງຄວາມບໍ່ດີ ແມ່ນຫຼືບໍ່ແມ່ນ? ຖ້າສົມມຸດວ່າໂຕເຮົາເອງ ຖ້າເກີດກັບເຮົາເອງ ມີຄົນມາໂກງເງິນເຮົາ ເຮົາກໍຍັງຢາກຮ້າຍແມ່ນບໍ່ລະ? ເຮົາກໍຍັງຕ້ອງໄປແຈ້ງຄວາມແຫຼະ ແມ່ນບໍ່ລະ? ແຈ້ງຄວາມເອົາຜິດຄົນໂກງແລ້ວ. ເຊກເຊັ່ນດຽວກັນ ແນວໃດໃນສິ່ງທີ່ມັນບໍ່ດີໃນສັງຄົມນີ້ ແລ້ວສັງຄົມອອກມາປະນາມ ອອກມາຊ່ວຍກັນແຊ ອອກມາກະເຕື້ອງ ເພື່ອຫຍັງ? ກຳຈັດແນວບໍ່ດີນີ້ອອກໄປ. ມັນກໍຖືກຕ້ອງ ມັນເປັນສັນຊາດຕະຍານຂອງຄົນ ມັນເປັນທຳມະດາຂອງຄົນເນາະ. ຊິໃຫ້ເຂົາ ໂອ້ຍ ປ່ອຍວາງ ມັນກໍມີດີບໍ່ດີແດ່ ຄິດງ່າຍເກີນໄປລະ. ຖ້າມີຄົນຄິດແບບນີ້ນີ້ ໝຸ່ນເລີຍລະ ສັງຄົມນີ້ ບໍ່ມີສິ້ນດີເລີຍລະ. ໜ່ວຍງານໃດມັນກໍມີດີແຫຼະ ມີຄົນດີ ມີຄົນບໍ່ດີ ປ່ອຍວາງ ປ່ອຍວາງ ໃຜຢາກກິນກໍກິນ ແນວນີ້ບໍ່? ຮະ ແບບນີ້ນີ້ບໍ່? ແລະ ເປັນສິ່ງທີ່ຕ້ອງເວົ້າ ຕ້ອງກຳຈັດໃນສິ່ງທີ່ບໍ່ດີ. ເຖິງແມ່ນວ່າເນາະ ອົງກອນນັ້ນບໍ່ແມ່ນຄົນໃນຄອບຄົວເຮົາ ບໍ່ແມ່ນອົງກອນກ່ຽວກັບຄອບຄົວເຮົາກໍຢ່າ ແຕ່ມັນມີການຄໍຣັບຊັນ ຄືອຸປະສົງອຸປະທານເນາະ. ຖ້າແມ່ນວ່າມັນມີການໂກງ ອຸປະສົງອຸປະທານເຫຼົ່ານັ້ນມາເຮັດໃຫ້ເຮົາເດືອດຮ້ອນ ຢ່າງເຊັ່ນວ່າຖະໜົນຫົນທາງເນາະ ໃນຕົ້ນຄລິບທີ່ແອດມິນບອກ ຍ້ອນເນາະ ການສໍ້ລາດບັງຫຼວງ. ຢ່າຖືຖືກ ຢ່າຄິດງ່າຍເນາະ ສິ່ງເຫຼົ່ານັ້ນມັນຊິຍ້ອນກັບມາຫາເຮົາບໍ່ຫຼາຍກໍໜ້ອຍ ຊິເຮັດໃຫ້ເສດຖະກິດມັນບໍ່ດີ ຊິເຮັດໃຫ້ມັນອັດຕະຄັດຂັດສົນໄປເບິດ. ຖ້າແມ່ນວ່າເສດຖະກິດມັນບໍ່ດີ ຈາກການໂກງຊາດ ຈາກອີ່ຫຍັງກໍແລ້ວແຕ່ ເງິນຫຼາຍຕື້ຫຼາຍພັນລ້ານເນຍ ປີໜຶ່ງນີ້ຫາຍເປັນເທົ່າໃດ? ເພາະສະນັ້ນແລ້ວເນຍ ຖ້າຄິດ ຄືຄົນດັງຄົນນີ້ເນາະ ທຳໂຕເນາະ ຢາກໃຫ້ຂໍ້ຄິດສັງຄົມ ແຕ່ວ່າຄິດງ່າຍເກີນໄປເນາະ. ຟັງເບິ່ງແລ້ວນີ້ ຄືຈັ່ງດີເນາະ ແຕ່ວ່າມັນຜິດທຳມະຊາດ ຜິດຫຼັກການເນາະ ຜິດຫຼັກສັດຈະທຳຄວາມຈິງພ້ອມເນາະ. ກໍຢ່າງທີ່ແອດມິນບອກແລ້ວນີ້ ການສ້າງຄວາມດີເນາະ ຄົນເຮັດດີກໍປຽບດັ່ງຄົນກິນເຂົ້າຄົບສາມມື້ ຖ້າມື້ໃດບໍ່ໄດ້ກິນເຂົ້າກໍຢາກຮ້າຍ ແບບດຽວກັບມື້ໃດມີຄົນເຮັດຜິດຂຶ້ນມາ ມັນກໍຕ້ອງຢາກຮ້າຍ ເຂົາກໍຕ້ອງຢາກປົກປ້ອງຜົນປະໂຫຍດ ຫຼືວ່າຂອງເຮົາຂອງເຂົາ ຂອງຄອບຄົວເຮົາ ຫຼືຍາດຕິພີ່ນ້ອງ ຫຼືພີ່ນ້ອງຮ່ວມຊາດຫຍັງກໍແລ້ວແຕ່ ສິ່ງທີ່ບໍ່ດີທີ່ມັນເກີດຂຶ້ນກໍຕ້ອງໄດ້ເວົ້າ ຊ່ອຍກັນເວົ້າ ມັນກໍເປັນເລື່ອງປົກກະຕິເນາະ. ຖ້າທຸກຄົນຄິດແບບນີ້ນີ້ເນາະ ມັນຊິພັດທະນາເນາະ ຊິເຮັດໃຫ້ມີການແກ້ໄຂປ່ຽນແປງ. ແຕ່ຖ້າວ່າຄົນຄິດຄືອິນຟູຄົນນີ້ອອກມາເວົ້ານີ້ ປະເທດບໍ່ມີສິ້ນດີເລີຍ ປ່ອຍວ່າງ ປ່ອຍວ່າງເນາະ ຢາກໃຫ້ປ່ອຍວ່າງເນາະ. ສົງໄສເນາະ ຊິເປັນພະທີ່ຈະຢາກບັນລຸທຳເນາະ ຢາກທີ່ຈະຫຼຸດພົ້ນແລ້ວ ຄັນຄິດແນວນີ້ເນາະ. ຖ້າເປັນພະນະ ແມ່ນເນາະ ຄິດໄດ້ ແຕ່ວ່າເນາະ ຖ້າເປັນຄາລະວາດ ເປັນຄົນທົ່ວໄປເນາະ ກໍຕ້ອງອອກມາປົກປ້ອງ ອອກມາຜະດຸງເນາະ ອັນໃດບໍ່ດີອອກມາຜະດຸງ ມັນຖືກຕ້ອງເນາະ. ຖືວ່າຄົນຄົນນັ້ນນີ້ມີນ້ຳໃຈ ມີນ້ຳໃຈຕໍ່ສັງຄົມເນາະ ຊ່ອຍກັນແຊແນວໃດມັນບໍ່ດີທີ່ເຈົ້າໜ້າທີ່ ຫຼື ລັດຖະບານເຮັດຫຍັງຜິດນີ້ເນາະ. ຢ່າໄປເວົ້າວ່າເຮັດກັບອັນໃດກິນກັບອັນນັ້ນ ມີແຕ່ຄົນດູດສ້ວມບໍ່ກິນຂີ້ໃນສ້ວມເນາະ. ມັນບໍ່ກິນດອກຂີ້ໃນສ້ວມ ແຕ່ມັນກິນເງິນນະ. ເຜີໆນີ້ໄປເຕີມນ້ຳມັນນີ້ ເຈົ້ານາຍ ຫຼື ເຖົ້າແກ່ບອກວ່າເຕີມ 1 ລ້ານນີ້ ຊິເຕີມຢູ່ປະມານ 800,000 ຫຼື 700,000 ເນາະ. ມັນມີ ບໍ່ກິນດອກຂີ້ນະ ແຕ່ມັນກິນເງິນ. ບໍ່ແມ່ນວ່າຄວາມຄິດຂອງເຮົາເບິ່ງແລ້ວນີ້ ຄືຄິດດີນະ ຫຼືວ່າຢ້ານເປັນຄືທິດສີບໍ່ ບໍ່ຢາກເວົ້າຄວາມຈິງນີ້ນະ. ການທີ່ຈະບໍ່ເວົ້າຄວາມຈິງບໍ່ເປັນຫຍັງ ແຕ່ຢ່າສະໜັບສະໜູນ ຢ່າສະໜັບສະໜູນຄົນບໍ່ດີໃນປະເທດນີ້ ຢ່າສະໜັບສະໜູນຄົນໂກງເນາະ. ການທີ່ເຮົາເວົ້າລັກສະນະຄືເປັນກາງເນາະ ແຕ່ວ່າກາງບໍ່ມີຈິງເນາະ ມີແຕ່ຖືກກັບຜິດເທົ່ານັ້ນເນາະ. ຈັ່ງໃດຈັ່ງວ່າກາງບໍ່ມີຈິງເນາະ? ເພາະວ່າຫຍັງ? ເພາະວ່າຖ້າເຮົາວ່າກາງ ແຕ່ສຳລັບຄົນມັນເຮັດຜິດ ມັນກະ ໂອ້ໂຫ ດີແລ້ວເນາະ. ຄົນທີ່ມັນສໍ້ລາດບັງຫຼວງ ຄົນທີ່ມັນໂກງຊາດບ້ານເມືອງນີ້ ສະບາຍເລີຍແຫຼະ. ຢ່າມັນ ເປັນກາງ ເປັນກາງ ສະບາຍເລີຍແຫຼະ. ປະເທດນີ້ໝຸ່ນ ປະເທດນີ້ຊິບໍ່ເຫຼືອສິ່ງດີໄວ້ໃຫ້ລູກໃຫ້ຫຼານເລີຍ. ຝາກໃຫ້ຄິດເທົ່ານັ້ນ.